ງານບຸນອອກພັນສາ ແລະ ຊ່ວງເຮືອທ່າວະຈັນ. ໃນປີນີ້ເຫັນໄດ້ວ່າປວງຊົນລາວຮັກສາໄດ້ຮີດຄອງປະເພນີອັນດີງາມ, ມີຄວາມສາມັກຄີ, ຮັກສາໄດ້ຄວາມສະອາດ ແລະ ມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍເປັນຢ່າງດີ. ງານບຸນອອກພັນສາປະວໍລະນາ ແລະ ຊ່ວງເຮືອປະເພນີປະຈຳປີ 2025 ທີ່ທ່າວະຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຖືເປັນປາງບຸນໃຫຍ່ຂອງປະຊາຊົນບັນດາເຜົ່າ ຈັດຂຶ້ນທຸກໆປີ, ນອນຢູ່ໃນຮີດ 12 ຄອງ 14 ປະເພນີລາວ ແລະ ປີນີ້ຈັດຂຶ້ນຢ່າງຍິ່ງໃຫຍ່ເປັນເວລາ 5 ວັນ, ນັບແຕ່ວັນທີ 4 ຫາ 8 ຕຸລາ, ປວງຊົນລາວຮັກສາໄດ້ຮີດຄອງປະເພນີອັນດີງາມ, ຄວາມສາມັກຄີ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະຫງົບປອດໄພເປັນຢ່າງດີ. ໃນແຕ່ລະວັນໄດ້ມີປະຊາຊົນໃຫ້ຄວາມສົນໃຈຫຼັ່ງໄຫຼເຂົ້າມາທ່ຽວງານບຸນຢ່າງຄັບຄາໜາແໜ້ນ ແລະ ມີບັນຍາກາດເບີກບານມ່ວນຊື່ນ, ເຂົ້າຮ່ວມໃນກິດຈະກຳຕ່າງໆ ເຊັ່ນ ກິດຈະກຳທາງສາສະໜາ, ຮີດຄອງປະເພນີ, ມີການຄອບໄຫວ້ສະຖານທີ່ສັກສິດ, ມີພິທີສູດອອກພັນສາປະວໍລະນາ, ຕັກບາດຖວາຍສັງຄະທານຕາມປະເພນີລາວ, ວຽນທຽນໄຫຼເຮືອໄຟໂຄກ, ຈູດບັ້ງໄຟຜຸ, ໄຟດອກ, ການສະແດງສິລະປະວັນນະຄະດີ, ລອຍກະທົງ ແລະ ກິດຈະກຳຊ່ວງເຮືອ, ກິດຈະກຳວາງສະແດງ ແລະ ຊື້ຂາຍສິນຄ້າ ແລະ ອື່ນໆ. ພາຍໃນງານບຸນໄດ້ມີຫຼາກຫຼາຍກິດຈະກຳທີ່ໃຫ້ມວນຊົນໄດ້ມາທ່ຽວຊົມທັງກາງເວັນ ແລະ ກາງຄືນ, ໂດຍມີງານວາງສະແດງຈຳໜ່າຍສິນຄ້າເຄື່ອງທົ່ວໄປທັງພາຍໃນ ແລະ ຕ່າງປະເທດ, ເຊິ່ງເປັນອີກໜຶ່ງກິດຈະກຳທີ່ທາງອຳນາດການປົກຄອງໄດ້ເນັ້ນໃຫ້ມີການສົ່ງເສີມຜະລິດຕະພັນສິນຄ້າທີ່ພົ້ນເດັ່ນຂອງທ້ອງຖິ່ນ, ຂອງບ້ານ, ຂອງເມືອງ, ລວມທັງຂອງຄອບຄົວຕົວແບບ, ສິນຄ້າໂອດອບ ແລະ ອື່ນໆ. ໂດຍມີຫົວໜ່ວຍທຸລະກິດຫ້າງຮ້ານທີ່ມາວາງສະແດງຂາຍສິນຄ້າ ແລະ ຂາຍເຂົ້າຫຼາມປີ້ງໄກ່ ເພື່ອໃຫ້ປະຊາຊົນລາວບັນດາເຜົ່າ ແລະ ນັກທ່ອງທ່ຽວທີ່ມາທ່ຽວໃນງານບຸນໄດ້ຈັບຈ່າຍຊື້ຂາຍ, ແລກປ່ຽນຜະລິດຕະພັນພາຍໃນ, ສົ່ງເສີມສິນຄ້າພາຍໃນ ກໍຄືການທ່ອງທ່ຽວພາຍໃນລາວທ່ຽວລາວເຊິ່ງກັນແລະກັນ. ການຈັດງານບຸນຄັ້ງນີ້ກໍເພື່ອເປັນການຮັກສາຮີດຄອງປະເພນີອັນດີງາມຂອງຊາດ, ພ້ອມທັງເປັນການປະກອບສ່ວນດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວນະຄອນຫຼວງວຽງຈັນ, ຊຸກຍູ້ສົ່ງເສີມການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ທົດແທນການນຳເຂົ້າ ແລະ ສົ່ງເສີມການຄ້າຂາຍ ເຮັດໃຫ້ເສດຖະກິດດີຂຶ້ນ. ທີ່ສຳຄັນກໍແມ່ນການປົກປັກຮັກສາ ແລະ ສົ່ງເສີມຮີດຄອງປະເພນີອັນດີງາມຂອງຊາດໄວ້ຢ່າງຍືນຍົງ. ປີນີ້ເຫັນວ່າປະຊາຊົນໂດຍສ່ວນໃຫຍ່ຮັກສາໄດ້ຮີດຄອງປະເພນີລາວ, ມີຄວາມສາມັກຄີ, ຮັກສາໄດ້ຄວາມສະອາດຈົບງາມໃນການຖິ້ມ ແລະ ເກັບມ້ຽນຂີ້ເຫຍື້ອ ແລະ ມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍເປັນຢ່າງດີ.